ສະບາຍດີພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນເດີພີ່ນ້ອງ. ເອົາ ພີ່ນ້ອງເອີຍ ມື້ນີ້ກະຫາກະເລີກງານພີ່ນ້ອງ ເລີກງານເຂົ້າມາກະກຳລັງຊິກິນເຂົ້າພີ່ນ້ອງເອີຍເນາະ. ກະໄດ້ເມນູເດັດມື້ນີ້ ຜັດຜັກບຸ້ງພີ່ນ້ອງ ໃສ່ໝູສັບເນາະ ເມຍເປັນຄົນເຮັດໃຫ້ອີກແລ້ວພີ່ນ້ອງ ກິນກັບເຂົ້າຜັດເນາະ. ເລີກງານມາເມື່ອຍໆ ພີ່ນ້ອງເອີຍ ກິນແບບແບບຊີ້ແຫຼະ ອາຫານບ້ານເຮົາເນາະ. ບີບບັກນາວໃສ່ເລີຍ ມີໝາກແຕງໄວ້ກິນກັບພີ່ນ້ອງ. ກິນແບບຊີ້ແຫຼະ ອາຫານບ້ານເຮົາ ພີ່ນ້ອງເຮົາເດ້ ພີ່ນ້ອງຄົນລາວເຮົາທີ່ວ່າມາເຮັດງານຢູ່ໄທ ຢູ່ເມືອງໃດເຂດໃດກະຄອມເມັນຫາກັນແດ່ເດີພີ່ນ້ອງ ຄອມເມັນຫຼິ້ນນຳກັນແດ່. ແລ້ວກະຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ແດ່ເດີພີ່ນ້ອງ. ເອົາມາພີ່ນ້ອງກິນເຂົ້າ ຜັດຜັກບຸ້ງພີ່ນ້ອງ ກິນກັບເຂົ້າຜັດເລີຍ. ແຊບພີ່ນ້ອງເອີຍ ແບບນີ້ແຫຼະຄົນບ້ານນອກເຮົາເນາະ ກິນຜັກກິນຫຍ້າໄປແບບຊີ້ແຫຼະ ການກິນນະບໍ່ໄດ້ຍາກພີ່ນ້ອງເອີຍ ກິນງ່າຍຢູ່ງ່າຍພີ່ນ້ອງເນາະ. ຜັດຜັກບຸ້ງໃສ່ໝູສັບ. ແຊບເນາະ. ກິນຜັກກິນຫຍ້າເລີຍນະ ມັນມີວິຕາມິນເນາະພີ່ນ້ອງ. ເລີກງານມາກິນເຂົ້າກິນນ້ຳພີ່ນ້ອງ ສ່ວນຫຼາຍມີແຕ່ຊື້ເອົາເນາະພີ່ນ້ອງ ບໍ່ຄ່ອຍໄດ້ເຮັດເອງ ເພາະວ່າເນື່ອງຈາກວ່າບໍ່ຄ່ອຍມີເວລາພີ່ນ້ອງ. ເຮົາກໍເປັນແບບເລີກງານມາເດິກຈັ່ງຊີ້ນະ ເຮົາກໍບໍ່ຄ່ອຍມີເວລາຊິໄປເຮັດກິນເອງ ທຳກັບຂ້າວກິນເອງເນາະພີ່ນ້ອງ. ກໍເລີຍວ່າຊື້ມາຈາກຮ້ານຈາກຫຍັງກໍກິນເລັກໆນ້ອຍໆ ກໍອີ່ມແລ້ວກໍນອນໄປພີ່ນ້ອງ. ຕອນເຊົ້າກໍຊື້ກິນໄປແລ້ວກໍໄປເຮັດງານເລີຍພີ່ນ້ອງ. ເອົາ ຈັ່ງໃດກໍກ່ອນອື່ນກໍຂໍຝາກຊ່ອງແດ່ເດີພີ່ນ້ອງ ກົດຕິດຕາມໃຫ້ແດ່ເດີພີ່ນ້ອງ ກົດໄລກົດແຊໃຫ້ແດ່ ກົດຄອມເມັນກັນມາໄດ້ເດີພີ່ນ້ອງ ຄົນລາວເຮົາທີ່ວ່າມາເຮັດງານຢູ່ໄທ. ສະບາຍດີພີ່ນ້ອງ.